ໄຊຍະເສນາ ຜູ້ຕັ້ງສົມສິດ ໄຊຍະເສນາ ທີ່ທ່ານພັນເອກ ວົງວິໄລ ໄຊຍະເສນາ ໄດ້ພົບ ກົງໃຈ ຂັດສະຫວ່າງ ໄດ້ຜູ້ທີສອງ ແລະ ຜູ້ຂ້າ ທ່ານ ກົງໄຊ ໄຊຊະນະ ໄຊຍະເສນາ ຜູ້ທີສາມ ແລ້ວກະທ່ານ ພົນຈັດຕະວາ ສະຫຼອງໄຊ ໄຊຍະເສນາ ລູກຊາຍຜູ້ທີສີ່ ແລ້ວກະນ້ອງສາວຫຼ້າ ນາງ ໄພວັນ ຄຳພະວົງ ມາຮ່ວມເປັນເຈົ້າພາບຢືນນຳກັນ ເພື່ອໃຫ້ຍາດຕິພີ່ນ້ອງໄດ້ເຫັນ. ເອົາ ໃຫ້ໄດ້ເອື້ອຍ ນ້ອມເຄົາລົບຄຸນພະສີລັດຕະນະໄຕ ອັນເປັນທຸງໄຊສູງສຸດໃນບໍວອນພຸດທະສາສະໜາ ນ້ອມ ພາກລັດ ການນຳແຂວງອັດຕະປື ເມືອງສາມັກຄີໄຊ ນາຍບ້ານ ນາຍໂຮງບານ ກຸ່ມບ້ານໃຫຍ່ເຊຂະໝານ ທີ່ນັບຖືຮັກແພງ ເພື່ອນມິດສະຫາຍ ຍາດຕິພີ່ນ້ອງ ກັນລະຍານະມິດ ເໝິດທຸກທ່ານ. ຂ້າພະເຈົ້າ ທ້າວ ພົງໄຊ ໄຊຊະນະ ໄຊຍະເສນາ ປະທານກຸ່ມບໍລິສັດວັງຕັນ ມາຍນິງ ກຣຸບ ແລະ ຕາງໜ້າໃຫ້ຍາດຕິພີ່ນ້ອງ ລູກຫຼານ ຄອບຄົວ ໄຊຍະເສນາ ເຊິ່ງມີທ່ານພັນເອກ ວົງວິໄລ ໄຊຍະເສນາ ພ້ອມຄອບຄົວ, ທ່ານນາງ ກົງໃຈ ຂັດສະຫວ່າງ ພ້ອມຄອບຄົວ, ທ່ານ ພົນຈັດຕະວາ ສະຫຼອງໄຊ ໄຊຍະເສນາ ພ້ອມຄອບຄົວ ແລະ ທ່ານນາງ ໄພວັນ ຄຳພະວົງ ພ້ອມຄອບຄົວ ໃນນາມເປັນເຈົ້າພາບ ເຈົ້າສັດທາຫຼັກ ຂໍຖືເປັນກຽດລາຍງານຫຍໍ້ກ່ຽວກັບໂຄງການກໍ່ສ້າງປະຕິສັງຂອນ ສາລາໂຮງທຳວັດເຊຂະໝານກາງແຫ່ງນີ້. ບັນດາທ່ານອາດຈະໄດ້ຍິນ ໄດ້ສະດັບຮັບຟັງມາແລ້ວຫຼາຍຄັ້ງວ່າ ເມື່ອມີສິ່ງນີ້ ສິ່ງນີ້ຍ່ອມມີ. ເພາະຄວາມເກີດແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ. ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ໂຄງການກໍ່ສ້າງປະຕິສັງຂອນສາລາໂຮງທຳແຫ່ງນີ້ກໍເຊັ່ນດຽວກັນ, ລ້ວນແຕ່ມີເຫດ ແລະ ປັດໄຈ ທີ່ນຳພາໝູ່ເຮົາທັງຫຼາຍໄດ້ມາຮວມຕົວກັນ ນະ ສະຖານທີ່ແຫ່ງນີ້ ເພື່ອພ້ອມກັນເປັນສັກຂີພິຍານ ແລະ ສະເຫຼີມສະຫຼອງຜົນສຳເລັດຂອງການກໍ່ສ້າງພຸດທະສະຖານແຫ່ງນີ້. ຂ້າພະເຈົ້າຂໍອະນຸຍາດຊີ້ແຈງເຖິງເຫດປັດໄຈໃນການກໍ່ສ້າງປະຕິສັງຂອນສາລາໂຮງທຳແຫ່ງນີ້ ເຊິ່ງສັງລວມໄດ້ສາມປະການຫຼັກໆ ຄື ໜຶ່ງ ຄວາມກະຕັນຍູ, ສອງ ຄວາມຮັກແພງ, ສາມ ຄວາມສັດທາ. ໃນຫົວຂໍ້ຄວາມກະຕັນຍູ ໂດຍສ່ວນຕົວຜູ້ຂ້າພ້ອມຍາດຕິພີ່ນ້ອງ ແມ່ນຕັ້ງໃຈອຸທິດເຖິງຜູ້ເປັນພໍ່ເປັນແມ່ ຄືພໍ່ເຖົ້າພົນຕີ ສະໄຫວ ໄຊຍະເສນາ ແລະ ແມ່ເຖົ້າພັນຕີ ຟອງສິດ ໄຊຍະເສນາ. ເຮືອນເກີດຂອງແມ່ແມ່ນຕັ້ງຢູ່ຂ້າງວັດ ບໍລິເວນຂ້າງປະຕູທາງເຂົ້າວັດເບື້ອງທ່າ ເຊິ່ງຍາດຕິພີ່ນ້ອງໄທບ້ານເຊຂະໝານກາງເຮົາຮູ້ຈັກດີ. ນອກຈາກນີ້ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຜ່ານມານີ້ ພວກຂ້າພະເຈົ້າກໍຕັ້ງໃຈອຸທິດເຖິງດວງວິນຍານຂອງບັນດານັກຮົບວີລະຊົນ, ນັກຮົບນິລະນາມຂອງການປະຕິວັດຊາດປະຊາທິປະໄຕ ໃນສະໄໝຕໍ່ສູ້ກູ້ຊາດ ແຄວ້ນລາວໃຕ້ແຫ່ງນີ້ ຂຶ້ນໄປສອງແຂວງເຕົ້າໂຮມ, ຊຳເໜືອ, ຜົ້ງສາລີ, ເຂົ້າຮ່ວມການປະຕິວັດກັບແນວລາວອິດສະຫຼະ, ໄດ້ສະຫຼະເລືອດເນື້ອເຫື່ອໄຄໃນການຕໍ່ສູ້ກັບຈັກກະພັດຜູ້ຮຸກຮານ ຈົນສາມາດປົດປ່ອຍປະເທດຊາດ, ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ມີອາຍຸຄົບຮອບ 50 ປີເຖິງປັດຈຸບັນ. ຫຼາຍໆທ່ານໃນບັນດານັກຮົບວີລະຊົນເຫຼົ່ານັ້ນ ກໍລ້ວນແລ້ວແຕ່ແມ່ນລູກແມ່ນຫຼານຊາວອັດຕະປື, ເປັນອາ ເປັນອາ, ເປັນປ້າເປັນລຸງ, ເປັນຍາດຕິພີ່ນ້ອງຂອງພວກເຮົາ, ເຊິ່ງຖືໄດ້ວ່າເປັນຜູ້ມີບຸນຄຸນຕໍ່ຊາດບ້ານເມືອງ, ຕໍ່ພວກເຮົາຢ່າງແທ້ຈິງ. ສົມຄວນແລ້ວທີ່ພວກເຮົາຊົນລຸ້ນຫຼັງ ຕ້ອງໄດ້ໃຫ້ຄວາມເຄົາລົບບູຊາ ລະນຶກເຖິງພວກເພິ່ນ ແລະ ເຮັດບຸນສິນກິນທານອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງພວກເພິ່ນຢ່າງສະໝ່ຳສະເໝີ. ເຫດປັດໄຈອັນທີສອງ ຄືຄວາມຮັກແພງ. ເມື່ອ 20 ປີໃຫ້ຫຼັງ ຜູ້ຂ້າເຄີຍມາບວດພະ ໄດ້ຈຳວັດຢູ່ວັດເຊກຂະໝານເໜືອ ໂດຍມີພະອາຈານອຸ່ນ ອຸ່ນເຮືອນ ສຸຕະທຳໂມ ເປັນພະອຸປັດຊາ ໄດ້ອອກບິນທະບາດ ໄດ້ຮັບການຊ່ວຍເຫຼືອອຸ້ມຊູ ການຕ້ອນຮັບຈາກປະຊາຊົນຊາວບ້ານເຊກຂະໝານດ້ວຍຄວາມຮັກໃຄ່ເປັນຢ່າງດີ. ຄວາມຮູ້ສຶກຜູກພັນໃກ້ຊິດຕິດແທດກັບແຜ່ນດິນເກີດຂອງມານດາ ຍັງຊຶມລຶກຢູ່ໃນຄວາມຊົງຈຳຂອງຜູ້ຂ້າ. ພິເສດສິ່ງທີ່ຜູ້ຂ້າມີຄວາມປະທັບໃຈຫຼາຍ ຄືໃນເວລາສະເຫຼີມສະຫຼອງຫໍຫຼັກເມືອງແຂວງອັດຕະປືໃນຕົ້ນປີທີ່ຜ່ານມານັ້ນ ປະຊາຊົນຊາວບ້ານເຊກຂະໝານກາງ ເນາະ ໄດ້ພ້ອມກັນສະເໜີຕໍ່ຜູ້ຂ້າ ເພື່ອພິຈາລະນາໃຫ້ການຊ່ວຍເຫຼືອກໍ່ສ້າງປະຕິສັງຂອນສາລາໂຮງທຳແຫ່ງນີ້ເນາະ ເຊິ່ງເປັນວັດບ້ານເກີດຂອງແມ່ຜູ້ຂ້າເອງເນາະ. ພວກເພິ່ນໄດ້ພ້ອມພຽງກັນອະນາໄມສະຖານທີ່ ກໍ່ສ້າງໂຄງການຢ່າງຕັ້ງໜ້າຫ້າວຫັນ ມີຄວາມສາມັກຄີ ມີຈິດໃຈທີ່ປ່ຽມລົ້ນດ້ວຍຄວາມສັດທາໃນພຸດທະສາສະໜາຢ່າງແທ້ຈິງ. ສິ່ງນີ້ໄດ້ເຮັດໃຫ້ຜູ້ຂ້າມີຄວາມປະທັບໃຈ, ມີຄວາມອີ່ມອົກອີ່ມໃຈ ແລະ ຍິນດີເສຍສະຫຼະທຶນນະຊັບເຂົ້າໃນການກໍ່ສ້າງຢ່າງສຸດກົກສຸດປາຍ. ຄວາມສັດທາ ດ້ວຍຄວາມເຫຼື້ອມໃສສັດທາໃນບໍວອນພຸດທະສາສະໜາ ທີ່ສືບທອດກັນມາຕາມສາຍເລືອດຕັ້ງແຕ່ກຳເນີດ ຜ່ານຫຼາຍລຸ້ນຄົນ ແຕ່ປູ່ຍ່າຕາຍາຍ ເຊິ່ງບໍ່ມີສິ່ງໃດຕັດແຍກອອກໄດ້ໃນພົບນີ້ຊາດນີ້. ພວກຜູ້ຂ້າມີຄວາມຕັ້ງໃຈຢ່າງແຮງກ້າໃນການກໍ່ສ້າງໂຄງການນີ້ໃຫ້ເປັນພຸດທະບູຊາ ເພື່ອສະສົມບຸນ, ສະສົມບາລະມີ, ສະສົມຄຸນງາມຄວາມດີສືບຕໍ່ໄປ. ບັນດາທ່ານທີ່ນັບຖືຢ່າງສູງ, ພວກເຮົາໄດ້ຮັບໂອກາດເກີດມາເປັນມະນຸດ ກໍຖືວ່າເປັນເລື່ອງໂຊກດີ ມີໄຊເປັນທີ່ສຸດແລ້ວ. ພິເສດ ພວກເຮົາພັດໄດ້ເກີດມາເປັນມະນຸດໃນຮົ່ມໃບບຸນບໍວອນພຸດທະສາສະໜາ ເຊິ່ງເປັນສາສະໜາແຫ່ງເຫດແຫ່ງຜົນ, ສາສະໜາຂອງຜູ້ມີປັນຍາ, ສາສະໜາຂອງຜູ້ຮູ້, ຜູ້ຕື່ນ, ຜູ້ເບີກບານ, ກໍຖືວ່າຍິ່ງເປັນໂຊກດີ ມີໄຊອັນໃຫຍ່ຫຼວງທີ່ສຸດໆແລ້ວ. ສະນັ້ນ ພວກເຮົາຄວນໃຊ້ໂອກາດອັນນ້ອຍນິດນີ້ ໃນການສຶກສາຮ່ຳຮຽນ, ປະພຶດປະຕິບັດຕາມພະທຳຄຳສອນຂອງອົງສຳມາສຳພຸດທະເຈົ້າ ໃນການດຳລົງຊີວິດປະຈຳວັນ ໃຫ້ມີຄວາມສະຫງົບ, ມີຄວາມຮົ່ມເຢັນ, ໝູນໃຊ້ຫຼັກທຳຄຳສອນຂອງເພິ່ນເຂົ້າໃນປະຕິບັດໜ້າທີ່ວຽກງານຕ່າງໆ ຕົວຢ່າງເຊັ່ນ ການເຮັດວຽກງານ ກໍໝູນໃຊ້ອິດທິບາດສີ່, ການຢູ່ຮ່ວມໃນສັງຄົມ ກໍໝູນໃຊ້ຄຳສອນຂອງເພິ່ນກ່ຽວກັບພົມວິຫານສີ່ ຫຼື ການຖືສິນຫ້າປະຈຳວັນ ກໍເປັນເລື່ອງເບິ່ງຄືເປັນເລື່ອງງ່າຍ ແຕ່ປະຕິບັດຕົວຈິງບໍ່ໄດ້ງ່າຍ. ແມ້ກະທັ່ງແຕ່ການຝຶກຝົນຫຼໍ່ຫຼອມຕົນເອງ ຕາມແນວທາງອະລິຍະມັກອັນມີອົງແປດ ເຊິ່ງເປັນຫົນທາງທີ່ນຳພາຊີວິດໄປສູ່ຄວາມຈະເລີນ, ຄວາມຜາສຸກໃນປັດຈຸບັນ ແລະ ອະນາຄົດພາຍພາກໜ້າ. ບັນດາທ່ານທີ່ນັບຖືຢ່າງສູງ, ໂຄງການກໍ່ສ້າງໃຫ້ສາມາດນຳໃຊ້ຢ່າງຍາວນານ, ມີຄວາມເໝາະສົມ, ເກີດປະໂຫຍດຕໍ່ພຸດທະສາສະໜາ ແລະ ຊຸມຊົນ, ເປັນສູນລວມຈິດໃຈ ແລະ ຄວາມສາມັກຄີຂອງບ້ານ ແລະ ຂອງວັດສືບຕໍ່ໄປ. ມາ ນະ ໂອກາດນີ້ ເຖິງເວລາມຸງຄຸນເລີກແລ້ວ, ຂ້າພະເຈົ້າຂໍກ່າວມອບຖວາຍສາລາໂຮງທຳ, ເຮືອນຄົວ, ໂຮງທານ ພ້ອມດ້ວຍວັດຖຸປັດໄຈຕ່າງໆນີ້ ໃຫ້ແກ່ອຳນາດການປົກຄອງເມືອງສາມັກຄີໄຊ, ບ້ານໃຫຍ່ເຊກະໝານ ແລະ ວັດເຊກະໝານກາງ ໄດ້ພ້ອມກັນຮັບເອົາ ເພື່ອນຳໃຊ້ໃຫ້ເກີດປະໂຫຍດໃນທາງພຸດທະສາສະໜາ ແລະ ການເຄື່ອນໄຫວກິດຈະກຳບຸນປະເພນີອັນດີງາມຂອງຊາດລາວເຮົາ. ຂໍບຸນບາລະມີຂອງຍາດອົງແສນ ທີ່ຊາວບ້ານອັດຕະປືບູຊານັບຖື ຈົ່ງອຳນວຍອວຍພອນໃຫ້ງານພິທີຍົກຍອດເສົາຟ້າ ສາລາໂຮງທຳ ແລະ ພິທີສົມໂພດພະພຸດທະຮູບໃນຄັ້ງນີ້ ຈົ່ງປະສົບຜົນສຳເລັດຢ່າງຈົບງາມ. ເຈົ້າແມ່ທໍລະນີ ພະລາຊະທູດ ພະນາຄະລາດ ຊ່ວຍເປັນສັກຂີພິຍານ. ພວກຜູ້ຂ້າຂໍອຸທິດສ່ວນບຸນກຸສົນທີ່ໄດ້ກະທຳໃນຄັ້ງນີ້ໄປເຖິງດວງວິນຍານຂອງບິດາມານດາ ບູລະພາຈານ, ພະອຸປັດຊາ, ຍາຕິໂກວົງສາ, ບັນພະບຸລຸດ, ບັນພະຊົນ, ພະເຈົ້າໄຊຍະເສດຖາທິລາດ, ເຈົ້າແມ່ມະເຫສັກຫຼັກເມືອງ, ເຈົ້າຖິ່ນເຈົ້າຖານ, ເຈົ້າບ້ານເຈົ້າເມືອງ, ເຈົ້າໂອ້ເຈົ້າອິນ, ເຈົ້າດິນເຈົ້າດອນ, ພະລືສີສາຍພູຫຼວງ, ຫຼວງປູ່ທົ່ງແຕ່ໂອ, ຍ່າງົກອົງຍັກ, ເທວະດານອງຟ້າ, ພະຍາວັງຕັດ, ນັກຮົບວີລະຊົນ, ນັກຮົບນິລະນາມ, ເຈົ້າກຳນາຍເວນ ແລະ ສັບພະສັດທັງຫຼາຍ. ຂໍອວຍພອນໃຫ້ທຸກທ່ານທີ່ມາຮ່ວມໃນງານພິທີອັນເປັນມະຫາມຸງຄຸນນີ້ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມສຸກ ຄວາມຈະເລີນໃນຊີວິດທັງທາງໂລກ ແລະ ທາງທຳ, ມີຜົນສຳເລັດໃນໜ້າທີ່ການງານ, ປາດຖະໜາສິ່ງໃດທີ່ເຕັມປ່ຽມໄປດ້ວຍຄວາມຊອບ, ປະກອບດ້ວຍສິນທຳ, ຈົ່ງນຳມາເຊິ່ງຜົນສຳເລັດທຸກປະການສະນັ້ນເຖີດ. ສາທຸ. ຂໍຂອບໃຈ. ເອົາອີກໃນລັນ. ເຈົ້າ ກໍຂໍຂອບໃຈເປັນຢ່າງຍິ່ງ ທ່ານຜູ້ໃຊ້ ນະມັດສະການພະອາຈານ ອພສ ແຂວງ ອພສ ເມືອງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ສີໄລ ສີສະແຫວງສຸກ ຄະນະປະຈຳແຂວງ, ຮອງປະທານຄະນະກຳມະການປົກຄອງແຂວງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານ ຄົງໄຊ ໄຊຊະນະ ໄຊຍະເສນາ ປະທານບໍລິສັດບໍ່ຄຳວັງຕັດ ທີ່ນັບຖືຢ່າງສູງ. ຮຽນບັນດາທ່ານຜູ້ຊົງຄຸນວຸດທິ ເຖົ້າແກ່ອາວຸໂສ ນາຍບ້ານໃຫຍ່ສິກະໝານ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານການນຳຂອງແຂວງ, ການນຳຂອງເມືອງ, ບັນດາທ່ານນັກທຸລະກິດ ພາກລັດ ແລະ ເອກະຊົນ, ພ້ອມດ້ວຍພໍ່ແມ່ປະຊາຊົນບ້ານໃຫຍ່ສິກະໝານ ແລະ ອ້ອມຂ້າງທີ່ນັບຖື ແລະ ຮັກແພງ. ມື້ນີ້ຂ້າພະເຈົ້າໃນນາມຕາງໜ້າຄະນະພັກ, ຄະນະກຳມະການປົກຄອງເມືອງ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ມີໂອກາດຮັບກຽດຂຶ້ນກ່າວຮັບສາລາໂຮງທຳວັດເຊກະໝານກາງໃນຄັ້ງນີ້, ພາຍຫຼັງທີ່ສຳເລັດການກໍ່ສ້າງ. ເຊິ່ງໂຄງການດັ່ງກ່າວແມ່ນເປັນໂຄງການສັດທາກຸສົນຈາກບໍລິສັດບໍ່ຄຳວັງຕັດ ມາຍນິງກຣຸບ ສົມທົບກັບກຳລັງແຮງຂອງພໍ່ແມ່ປະຊາຊົນ ແລະ ຍາດຕິທຳທັງຫຼາຍ ໄດ້ປະກອບສ່ວນ ແລະ ເສຍສະຫຼະທຶນຮອນກ້ອນຊັບອັນມີຄ່າ ເຂົ້າໃນການປະຕິສັງຂອນສ້າງສາລາໂຮງທຳຂຶ້ນທີ່ວັດເຊກະໝານກາງ ເມືອງສາມັກຄີໄຊ ແຂວງອັດຕະປື ຈົນສຳເລັດ, ເຊິ່ງໄດ້ເລີ່ມລົງມືຈັດຕັ້ງປະຕິບັດມາແຕ່ປີ 2024 ຮອດປີ 2025 ນີ້ ເຫັນວ່າສຳເລັດໂດຍຈົບງາມ. ໃນນາມສ່ວນຕົວ ແລະ ການຈັດຕັ້ງ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳຂອງແຂວງ ແລະ ຄະນະນຳຂອງເມືອງ ພ້ອມດ້ວຍສາຍສຳພັນລູກຫຼານ ຊາວບ້ານໃຫຍ່ເຊກະໝານ ແລະ ຊາວພຸດທະສາສະນິກະຊົນທັງຫຼາຍ ທີ່ເຫັນໄດ້ຄວາມສຳຄັນອັນປະເສີດຕໍ່ວຽກງານພຸດທະສາສະໜາຢູ່ທ້ອງຖິ່ນແຫ່ງຕົ້ນກຳເນີດ ແລະ ມີຄວາມເປັນຫ່ວງເປັນໃຍໃນການສ້າງບ້ານເມືອງໃຫ້ມີຄວາມຈົບງາມ. ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ບໍລິສັດບໍ່ຄຳວັງຕັດ ມາຍນິງກຣຸບ ທີ່ໄດ້ເສຍສະຫຼະກຳລັງຊັບ ກຳລັງແຮງອັນມະຫາສານເຂົ້າໃນການປະຕິສັງຂອນສ້າງສາລາໂຮງທຳ, ຫ້ອງຄົວສົງ, ຫ້ອງນ້ຳ ແລະ ວຽກອື່ນທີ່ຕິດພັນ ເພື່ອສ້າງຄວາມສະດວກໃຫ້ແກ່ລູກຫຼານ ຜູ້ອຸປະຖາກຮັກສາພະສົງສາມະເນນ, ສ້າງປະໂຫຍດໃຫ້ແກ່ສັງຄົມ ແລະ ນຳໃຊ້ໃນວຽກງານພຸດທະສາສະໜາ ແລະ ສຳຄັນຢ່າງຍິ່ງທີ່ຍາດຕິພີ່ນ້ອງ ບັນດາທ່ານໄດ້ມີໂອກາດ ແລະ ເປັນກຽດເຂົ້າມາຮ່ວມງານ ແລະ ໄດ້ຮ່ວມບຸນຮ່ວມກຸສົນໃນຄັ້ງນີ້ ຖືວ່າເປັນບຸນອັນຍອດຍິ່ງເນາະ. ກະບ້ານເຊກະໝານຂອງເຮົາ ວັດເຊກະໝານຂອງເຮົາ ກໍຖືໂອກາດ ເປັນໂອກາດໜຶ່ງທີ່ເປັນໂອກາດທີ່ດີ ໄດ້ຮັບສິ່ງດີໆ ຄືໄດ້ຮັບການບູລະນະປະຕິສັງຂອນທາງດ້ານພຸດທະສາສະໜາ ປະຕິສັງຂອນ. ກໍສະເຊີນອີກເທື່ອໜຶ່ງ ກໍໃຫ້ກຽດເຂົ້າຮ່ວມເປັນສັກຂີພະຍານໃນການລ້າງທ້ອງ ເພື່ອເປັນສິລິມຸງຄຸນ. ຂ້າພະເຈົ້າຈະໄດ້ນັບພ້ອມກັນເນາະ. ເອົາ ພ້ອມແລ້ວຕີໄປເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຂໍສະແດງຄວາມຍິນດີ. ຮັບພອນເດີ. ສັບພະໂລກາວິນິມຸດໂຕ ສັບພະສັດຕານະວັດຊິໂຕ ສັບພະເວລະມະຕິກຄັນໂຕ ນິບພຸດໂຕ ຈາຕຸວັງ ພະວະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອິມິນະ ປຸນຍະກຳເມນະ ອຸປັດຊະຍາ ຄຸນຸດຕະລາ ອາຈາລິຍຸປະກາລາຈະ ມາຕາປິຕາຈະ ຍາຕະກາ ປິຍາມາມາ ສຸລິໂຍ ຈັນທິມາ ລາຊາ ກຸນະວັນຕານາ ສັບພີຍາ ພົມມາ ມາລາຈະ ອິນທາ ຈະຕຸໂລກາປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມັດສັນຕາ ເວລິກາ ປິຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈາຕິ ວິທາເຕຕຸ ຂີບປັງ ປາເປນະ ໂວ ມາຕັງ ອິມິນະ ປຸນຍະກຳເມນະ ອິມິນະ ອຸດສິເສນະ ຈະ ຂີບປາຫັງ ສຸລະເພ ເທວະທັດໂທ ປະທານະເສນານານິ ສັດຕາເນຫິນະ ທຳມາຍະວາ ຂີບປານັນໂທ ມາມານັງ ສັນຕຸ ສັມປະທາເນວະ ຍັດສະ ສັດໂທ ພະເວ ພະເວ ໂຫສຸ ຈິດຕັງ ສະຕິປັນຍາ ສະເນໂຫ ວິລິຍັງ ທິນາມາລາ ລະພັນຕຸ ໂລກັງ ສັງຄາຕຸນຈະ ວິລິເຍສຸ ເມ ພຸດທານິ ພະວະໂຕ ນາໂຖ ທຳໂມ ນາໂຖ ວະໂຣ ທຳໂມ ນາໂຖ ປັດເຈກະພຸດໂທຈະ ສັງໂຄ ນາໂຖ ຕະໂລ ມາມາ ເຕໂສ ທຳມານຸພາເວນະ ມາໂລກັງ ສັງຄະພັນຕຸ ມານຸຄຳພັນຕາຈະ ນິທຸກຂະໄວ ພະຄະວາ ນິຄຳມະ ປະລະມັດຖະບາລະມີສຳປັນໂນ ສັງສະຍັງ ໂສ ໂກ ໂນ ພະຄະວາ ປັນຍາບາລະມີສຳປັນໂນ ສັງສະຍັງ ໂສ ໂກ ວາ ອາຍະຕະໂພ ໂນ ລານາລະໂຕ ໂກ ໂສ ພະຄະວາ ສຸສັນຕານະປາໂມໂກ ໂຫ ໂສ ພະຄະວາ ກັດຖະປາໂມໂກ ໂຫ ໂສ ພະຄະວາ ອະນຸໂລມະປາໂມໂກ ໂຫ ໂສ ພະຄະວາ ມະຫາປາໂມໂກ ໂຫ ໂສ ພະຄະວາ ອາຍະຕະປາໂມໂກ ໂຫ ໂສ ພະຄະວາ ອາຍະວະປາໂມໂກ ໂຫ ໂສ ພະຄະວາ ສຸຂຸມະລາຄະໂຕ ໂຫ ໂສ ພະຄະວາ ອະຕິວິລະຍະກຸສະລະຕາຄະໂຕ ໂຫ ໂສ ພະຄະວາ ວິລະມະຄະໂຕ ໂຫ ໂສ ພະຄະວາ ອາຍະຕະສິໂຫ ໂຫ ໂສ ພະຄະວາ ອາຍະຕະສຸລຸຈິລະຄະໂນ ໂຫ ໂສ ພະຄະວາ ນິຄຳຕິສິໂລ ໂຫ ໂສ ພະຄະວາ ມີດ້ວຍຫາວາ ສິນິທັງຄະໂຕ ໂຫ ໂສ ພະຄະວາ ສຸກັນທະທາໂນ ໂຫ ໂສ ພະຄະວາ ສະມະຫາສາສະພາສາຈະດາຣັງໂນ ໂຫ ໂສ ພະຄະວາ ສຸສັນທານະໂມ ໂຫ ໂສ ພະຄະວາ ສຸກັນທະໂມ ໂຫ ໂສ ພະຄະວາ ສຸນິລະເກໂສ ໂຫ ໂສ ພະຄະວາ ກຸນທະລະວະທະກະເນໂສ ໂຫ ໂສ ພະຄະວາ ທັກຂິນະວະທະກະ ຕາວາ ມະຫັງ ສັງຄະລາຈາ ກະວະເຈໂຕ ປັດຈະຍາ ວາຈາຍານະວາ ສັງຄະຍັງ ສຳມາສຳໂພທິງ ປະຕິຕາວາ. 999 999 ໂອ້ ຈະແມ່ນມັກເລກເກົ້າແທ້ໆ ບາດນີ້ເນາະ ກໍຍໍ 999,999 ກີບ ວ່າສາທຸ ອະນຸໂມທະນາເດີ ໂອ້ຍ ກໍຊິແຕກແລ້ວບາດນີ້ເນາະ ຫາກວ່າໃຫ້ລ່ຳໃຫ້ລວຍ ໄຂ່ມົດແດງໝາກເຫັບວ່າຊັ້ນເນາະ ສົງໄສໃຊ້ສຽງແຮງເດີ ມາຖວາຍບາດນີ້. ຍາດໂຍມເຮົາກຽມປະຈຳບ່ອນປະຈຳທີ່ເນາະ ໃຜເຂົ້າຫ້ອງສຸຂາແລ້ວເນາະ ກຳເພື່ອທີ່ບອກສຸກສະຫວັນ ຂອງທ່ານສາທຸ ໃນສຸກສະຫວັນ ຂອງທ່ານສັນຕໍ່ຍອດ 100,000 ກີບ ແລ້ວກໍຕາມດ້ວຍແມ່ຂອງປິງ ຕໍ່ຍອດ 100,000 ກີບ ແລ້ວກໍຕາມດ້ວຍແມ່ອອກລັດດາວັນ ຕໍ່ຍອດ 100,000 ກີບ ແມ່ອອກສຸພາພອນ ຕໍ່ຍອດ 100,000 ກີບ. ແສນສຸກ ແສນຄຳ ແສນດີ ແສນລ່ຳ ແສນລວຍເດີ ທຸກຜູ້ທຸກຄົນ ທ່ານໄປທ່ຽວແຖວມາເນາະ ແລ້ວກໍມາອີກແລ້ວ ແກ້ວແກ່ນສັງຄະທານ ແມ່ອອກ ໂມນິກາ ໂມນິກາເນາະ ໂມນິກາເນາະ ຄຳທະວົງ ໂພທະນາ 500,000 ກີບ ສາທຸ ອະນຸໂມທະນາເດີ ມາຈາກນະຄອນຫຼວງວຽງຈັນ ຂໍລາຍການຕອນດ້ວຍ ພໍ່ອອກ ອອດສັກກຳເນາະ ອອດສັກກຳ ຄຳພາວົງ ໂພທະນາ ຕໍ່ຍອດນຳພະອາຈານເປັນຈຳນວນປັດໄຈ 500,000 ກີບ ສາທຸ ມາຈາກນະຄອນຫຼວງວຽງຈັນເຊັ່ນດຽວກັນ ສາທຸ ສາທຸ ຜ່ານໄປແລ້ວຢ່າລຸກນະ ຜ່ານໄປແລ້ວຢ່າຂາດ. ແມ່ອອກສັດຖາພອນເນາະ ສີ ແມ່ອອກຖາພອນເນາະ ພໍ່ອອກຖາວອນ ສີສານົນ ສາທຸ ຕໍ່ຍອດ 100,000 ກີບ ສາທຸ ຂໍໄປນຳຫຼາຍໆເດີ ງານດ້ວຍແສງແດດນ້ຳທິບເນາະ ຂໍໂທດຂໍອະໄພນຳຫຼາຍໆ ອະນຸໂມທະນາເດີ ຈິດໃຈລົມລົມລົງນະ ເວລານາທີເນາະ ຢືນຖ່າຍຮູບບັດໜຶ່ງກ່ອນ ຢືນແຖວເລີຍ ມາບັດນີ້ເນາະ ໂຍມເຮົາກະກະກຽມເນາະ ປິ່ນໜ້າປິ່ນມາ ຫາພະພຸດທະຮູບ ໂອ້ ມາສຸດທ້າຍບັດນີ້ ສຸດທ້າຍ ທ້າຍສຸດເນາະ ອັນນີ້ຈັກໜ້ອຍໜຶ່ງ ມາອີກແລ້ວ ແກ້ວແກ່ນສັງຄະທານ ມີແມ່ອອກລັດສະໝີ ພົດດີ ສ້າງສະມາທິຕໍ່ຍອດ ຄິດວ່າພຸດສະດີບໍ່ແມ່ນເນາະ ຄິດວ່າພຸດສະດີຄືອາຈານບໍ່ແມ່ນ ພຸດດີຊື່ໆເນາະ ຕໍ່ຍອດ 50,000 ກີບ ແລ້ວກໍຕາມດ້ວຍແມ່ອອກກ້ຽງ ບ້ານຫຼັກ 3 ຕໍ່ຍອດ 50,000 ກີບ ແມ່ອອກນ້ອຍ ນ້ອຍ ໄມ້ ບ້ານວັດຫຼວງ ຕໍ່ຍອດ.